ລືນເປັນເນື້ອດຽວກັນກັບອະນັນຕະຈັກກະວານ, ເປັນທາດຊີວິດທີ່ບໍ່ມີຮູບຮ່າງ, ເປັນອະມະຕະທາດ, ບໍ່ໄປບໍ່ມາ, ບໍ່ເກີດບໍ່ດັບ, ບໍ່ມືດບໍ່ແຈ້ງ, ບໍ່ມີບຸນບາບດີຊົ່ວ. ຄືພວກເຮົາຢ່າໄປເອົາເງິນຊື້ບຸນ, ຢ່າເອົາເງິນຊື້ມັກຜົນນິບພານເດັດຂາດນະ. ຢ່າໄປສັ່ງສົມບາລະມີໃດໆທັງສິ້ນນະ. ພວກເຮົາຈຳໄດ້ບໍ່? ກໍເຂົ້າໃຈພາສາອີສານບ້ານເຮົາບໍ່ນີ້? ຮະ? ເວົ້າຊັດຂະໜາດນີ້ ປະໂທ້ ຄັນບໍ່ເຂົ້າໃຈນີ້ ອາຈານແນະນຳໄປອາບນ້ຳນະ, ປະແປ້ງແລ້ວມາຟັງໃໝ່ນະ. ທຳມະນີ້ມັນເປັນເລື່ອງແຄ່ນີ້ແຫຼະ. ພະພຸດທະສາສະໜາຈິງໆແລ້ວ ມັນຈະໄປເອີ້ນວ່າພະພຸດທະສາສະໜາກໍບໍ່ໄດ້. ຈິງໆແລ້ວນີ້ ທຳມະຊາດຂອງຈິດນະ ເອົາຄວາມຮູ້ແບບນີ້ລະໄປເວົ້າໃຫ້ທຸກຄົນບົນໂລກໃບນີ້ໄດ້ຟັງ, ທຸກຄົນຈະບັນລຸທຳໄດ້ໝົດ. ພວກເຮົາຈະເອີ້ນວ່າທັງໝົດນີ້ຄືພະພຸດທະສາສະໜາ. ໂອ້ຍ ຢ່າໄປຍຶດວ່າເປັນອີ່ຫຍັງເຖາະ, ມັນກໍຈະໄປແບ່ງແຍກອີກ. ໂອ້ຍ ສາສະໜາອື່ນກໍບັນລຸບໍ່ໄດ້ຕົວະຊັ້ນ, ເຂົ້າໃຈບໍ່? ເອົາເປັນວ່າບໍ່ຕ້ອງໄປແບ່ງແຍກດອກວ່າເປັນອີ່ຫຍັງ, ໃຫ້ຮູ້ແຄ່ວ່າພວກເຮົາບໍ່ເຄີຍເປັນຄົນ ແຄ່ນັ້ນແຫຼະ. ນາມທາດທີ່ອ້າປາກເວົ້າຢູ່ນີ້ ມະໂນພາບ ອາລົມ ອາການຮູ້ນີ້ ນີ້ມັນກໍບໍ່ມີໂຕຕົນຢູ່ຈິງ. ເພາະงั้ນຄຳວ່າພະພຸດທະສາສະໜາ ກໍເປັນພຽງພາສາສົມມຸດທີ່ມີໄວ້ໃຫ້ພວກເຮົາໄດ້ຮູ້ຈັກຈິດແຄ່ນັ້ນ.